ນ ໂຕນີ້ແມ່ນສະໝອງເປົ່າວ່າງເນາະ ເຮົາຈະຈັບເບິ່ງ ສົມທຽບໃສ່ໃສ ສະໝອງເປົ່າວ່າງ ເຮົາຈະຮູ້ວ່າມັນປົກກະຕິ ປົກກະຕິ ສົມທຽບໃສ່ໃສ. ເພິ່ນວ່າຜ່ານມານີ້ວ່າສົມທຽບຄືຂ້າງເຮົານີ້ເນາະ ປົກກະຕິ ອັນສະໝອງເປົ່າວ່າງ ເຮົາຍັນເບິ່ງຂ້າງເຮົານີ້ນະ ຍັນເບິ່ງມັນເປັນ ກໍມີກະດູກຢູ່ນີ້ນະ ນີ້ ມັນບໍ່ປົກກະຕິ ຖ້າມັນບໍ່ເຫັນກະດູກ ເຮົາຍັນເຂົ້າໄປ ມັນຫຼຸບເຂົ້າໄປນະເນາະ ມັນອ່ອນເຂົ້າໄປ ມັນເປັນເປົ່າວ່າງ ເປົ່າວ່າງ ມັນຫຼຸບເຂົ້າໄປຫຼາຍແລ້ວ ມັນສູນ ຄັນເຮົາຍັນເຂົ້າໄປເຈີກະດູກໜ້ອຍໜຶ່ງ ມັນຄື 0.5 ນີ້ລະ ຄັນວ່າເພິ່ນວ່າສົມທຽບໃສ່ກັບຂ້າງນີ້ ແມ່ນບໍ່? ຕາມຂ້ອຍຈື່ໄດ໋. ເອົາຕົວຈິງ. ຄັນແມ່ນເປົ່າວ່າງ ໂຕນີ້ແມ່ນເຮົາສົມທຽບແມ່ນແກ້ມເນາະ ແກ້ມແມ່ນໜຶ່ງ ມັນເປັນແຮງ ຕົວນີ້ ຄືແກ້ມແດງ ມັນຈະເປັນບວມໆ ບວມເຂົ້າ ແມ່ນແກ້ມແມ່ນໜຶ່ງ ມັນເປັນແຮງ ຄັນແມ່ນຂ້າງແມ່ນ 0.5 ເພາະວ່າມັນໜ່ວງແລ້ວມີກະດູກອີກ ຄັນອັນນີ້ລະແມ່ນສູນ ນະ. ສາມຢ່າງ. ສາມເນາະ. ໜຶ່ງ ສອງ ສາມ. ແສງຈື່ຢູ່ ແຕ່ຢູ່ນີ້ຈັບຄົນດຽວ. ໜຶ່ງ ນີ້ນະ. ຕົວນີ້ແມ່ນໜຶ່ງ. ບໍ່ແມ່ນ ສູນ. ຕົວນີ້ສູນ ຕົວນີ້ ໜຶ່ງ ນີ້ 0.5 0.5 zero zero five ອັນນີ້ one ອັນນີ້ zero. ບໍ່ແມ່ນ zero ຕົວນີ້ນະ ຕົວນີ້ zero. Zero ໜຶ່ງ ຕົວນີ້ໜຶ່ງ one ນີ້ one. ຕົວໜຶ່ງ ແມ່ນລະໜຶ່ງ. One zero five ນີ້ zero ນັ້ນນະ. Here. Yeah, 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 yeah. Here. Here. Yeah, yeah. ເຂົ້າໃຈບໍ່? ເຂົ້າໃຈ. ຕົວນີ້ໜຶ່ງ. ໜຶ່ງ. ຄັນມັນອ່ອນນະ ມັນອ່ອນ ຄັນມັນອ່ອນ ອ່ອນ. This. ເຮົາບີບ ບີບວ່າ ບີບສົ້ນນີ້ນະ ເຂົ້າໄປມັນອ່ອນ ຄືແກ້ມເຮົານີ້ນະ ຄືບີບແກ້ມນີ້ນະ ຄືບີບແກ້ມນີ້ນະ ວ່າແມ່ນໜຶ່ງ ອ່ອນຄືແກ້ມນີ້ນະ. ຄັນວ່າບີບເຂົ້າໄປແລ້ວມັນມີກະດູກໜ້ອຍໜຶ່ງ ມັນສົມທຽບໃສ່ຄືຂ້າງເຮົານີ້ ມັນ 0.5. ເຮົາກໍມີແຕ່ຊັບພອດແລ້ວກໍໜ້ອຍໜຶ່ງເນາະ ຖ້າມັນໄດ້ ເພາະວ່າອົງຕີນນີ້ມັນງອກເທົ່າໃດນີ້ ເພິ່ນຊັບພອດໃຫ້ຂຶ້ນກ່ອນ ແລ້ວແຕ່ເຕັກນິກ ບາງຄົນກໍເອົາມືຊີ້ ບໍ່ອັນ ແຕ່ວ່າບາງຄົນກໍເອົາມືຊີ້ເນາະ. ສຳລັບເຮົາ ແລ້ວມືນີ້ເຮົາຫັ້ນກະ ຄັນຖ້າມັນຕີນນ້ອຍນີ້ເຮົາເຮັດໄດ້ ຫົວກະດູກທາລັສໂລດແຫຼະເນາະ ແລ້ວບາງຄົນເຂົາເຈົ້າກໍໃຊ້ມືນີ້ຊັບພອດຊີ້ ແຕ່ວ່າບັດນີ້ເພິ່ນເທື່ອທີສອງໄປແລ້ວກໍເລີ່ມບິດອອກມາໜ້ອຍໜຶ່ງ ຍູ້ເຂົ້າເນາະ ເທື່ອທີສາມແລ້ວເຮົາກໍ ເທື່ອທີສາມ ສີ່ ຫ້າ ແລ້ວກໍຂຶ້ນກັບຕີນແລ້ວຈຶ່ງບິດໄປເນາະ. ອັນ ທຸກເຈົ້າຄິດວ່າຂັ້ນຕອນໃດມັນຍາກກວ່າໝູ່? ທຸກເຈົ້າວ່າຂັ້ນຕອນໃດມັນຍາກກວ່າໝູ່? ໜຶ່ງ ສອງ ສາມ ສີ່ ຫ້າ. ຂັ້ນຕອນໃດຍາກກວ່າໝູ່? ຂັ້ນຕອນໃດຍາກກວ່າໝູ່ສຳລັບທຸກຄົນຫັ້ນນະ ຄິດວ່າຂັ້ນຕອນໃດ? ເຮົາກໍຍັງບໍ່ເຄີຍລອງ. ຂັ້ນຕອນທີ່ ສຸດທ້າຍ ໂຕສຸດທ້າຍນີ້ ເຮົາບໍ່ສາມາດງັດຂຶ້ນໄດ້ ເຮົາກໍບໍ່ງັດ. ຂັ້ນຕອນໃດ? ໂຕສຸດທ້າຍແລ້ວ ສົມມຸດວ່າ ມັນມີຕໍ່ພອກ ເປັນສົມມຸດເຫັນລາວເຄັ່ງຫຼາຍ ເຮົາບໍ່ສາມາດໃຫ້ມັນງັດຂຶ້ນໄດ້ສ່ຳນີ້. ໂຕທີຫ້າ. ຕອນທີຫ້າ. ໂຕທີ່ຍາກກວ່າໝູ່. ແມ່ນໂຕທີຫ້າ. ໂຕທີສີ່ເລີ່ມຍາກອີກແລ້ວ ຄັນວ່າລາວເບິ່ງ ໂຕທີ່ເທົ່າໃດຍາກກວ່າໝູ່? ຄັສນະ ການທຳແປງ. ທຸກເຈົ້າຄິດວ່າຂັ້ນຕອນໃດຍາກກວ່າໝູ່? ເທື່ອໜຶ່ງຫ້າ. ຂັ້ນຕອນໃດຍາກກວ່າໝູ່ ສຳລັບທຸກເຈົ້ານະ? ໂດຍ ຂັ້ນຕອນໃດຍາກກວ່າໝູ່? ເພາະວ່າຂັ້ນຕອນສຸດທ້າຍ ຕອນທີຫ້າ ຍານເອັນ. ຍານເອັນ ເພາະວ່າຍານເອັນບໍ່ຍາກ. ໄດ້ໄປຮອດຍານເອັນເທື່ອ ຕອນນີ້ຍັງເວົ້ານີ້ຢູ່. ຂັ້ນຕອນ ສົມມຸດຄົນເຈັບມາປຶບຊີ້ນະ ສົມມຸດຄົນເຈັບມາປຶບ ແລ້ວຂັ້ນຕອນໃດທຸກເຈົ້າເຮັດຍາກກວ່າໝູ່? ໜຶ່ງ ສອງ ສາມ ສີ່. ສຳລັບຂ້ອຍລະແມ່ນຂັ້ນຕອນທຳອິດ ສຳລັບຄົນອື່ນ. ທຸກເຈົ້າຄືຂັ້ນຕອນໃດ? ແຕ່ລະຄົນເຮັດໄປ. ຂັ້ນຕອນທີສອງ. ແຕ່ວ່າຂັ້ນຕອນທຳອິດນີ້ຍາກກວ່າໝູ່ ເພາະວ່າເຮົາໄດ້ປັບໂຄງສ້າງຂອງຕີນ ທຳອິດນີ້ເຮົາໄດ້ປັບໃຫ້ມັນເຂົ້າ. ແຕ່ວ່າບໍ່ຮູ້ວ່າຊິຖືກບໍ່. ເຮົາກໍຄິດວ່າຂັ້ນຕອນທີໜຶ່ງກັບຂັ້ນຕອນທີສອງ ແຕ່ວ່າຂັ້ນຕອນທີສອງມັນຈະສັບສົນທີ່ສຸດ ເພາະວ່າເຮົາສາມາດປັບເອົາຫົວກະດູກທາລັສມາລຽງກັບກະດູກອື່ນເດ້. ຂັ້ນຕອນທີສອງ. ແມ່ນບໍ່? ຂັ້ນຕອນທີໜຶ່ງກັບຂັ້ນຕອນທີສອງ ຂັ້ນຕອນທີສາມ ທີສີ່ໄປແລ້ວ ເຮົາສາມາດເຮັດຜູ້ດຽວໄດ້ເນາະ. ຂັ້ນຕອນທີສາມ ທີສີ່ ທີຫ້ານີ້ແມ່ນເຮົາເຮັດຜູ້ດຽວກໍໄດ້ເນາະ ເພາະວ່າຂັ້ນຕອນທີໜຶ່ງ ທີສອງນີ້ເຮົາຈະບໍ່ສາມາດເຮັດຜູ້ດຽວໄດ້. ພາະວ່າມັນຢູ່ໃນຂັ້ນສັບສົນຂອງເພິ່ນເນາະ. ແມ່ນ ແມ່ນ. ເວລາເຮົາຂັນແປ້ງ ເຮົາກໍຕ້ອງເຮັດຢູ່ໃນຊ່ຳກັບໂຕເຮົາເຄື່ອນໄຫວຫັ້ນ. ເຖິງວ່າເຮົາຊິເບັດໄປຫຼາຍ ມັນກໍບໍ່ໄດ້ ເພາະວ່າການເຄື່ອນໄຫວມູຟເມັນຂອງມັນ ມັນໄດ້ຊ່ຳນັ້ນ. ໝາຍຄວາມວ່າການຍືດຫຍຸ່ນທີ່ເຈົ້າສາມາດເຮັດໄປໄດ້ ມັນເຈົ້າຮູ້ກ່ອນແລ້ວວ່າມັນ ເຈົ້າຮູ້ກ່ອນລະເດ້ວ່າ ເອົາໄປເທື່ອລະໜ້ອຍ. ແມ່ນ. ຄັນເຮົາບໍ່ເຄື່ອນໄຫວເບິ່ງ ເຮົາໄປຈັບບາດດຽວ ແລ້ວກໍມັນ ເວລາເຮົາຍືດ ມັນກໍເຮັດໃຫ້ເສັ້ນເອັນມັນກໍຍານແດ່. ຜູ້ນີ້ຖາມວ່າ three ເນາະ ເທື່ອທີສາມ ເທື່ອທີສາມ ສາມ. ເທື່ອທີໜຶ່ງຊື່ຫຍັງ? 322. ເທື່ອທີໜຶ່ງອັນ supinate ເນາະ ຫົວມືນີ້ຍັງ supinate supinate ຂຶ້ນໜ້ອຍໜຶ່ງເນາະ. ເທື່ອທີສາມ ເທື່ອທີສອງຫັ້ນ ເທື່ອທີສອງກໍ supinate ເອົາຍັນຫົວກະດູກທະລັດຂຶ້ນໜ້ອຍໜຶ່ງ ແລ້ວກໍ abduct ເຂົ້າມາ. ບັດນີ້ເທື່ອທີສາມ ເທື່ອທີສາມ ຍັງເທື່ອທີສາມ. ເທື່ອທີສາມກໍ ເທື່ອທີສາມບໍ່ supinate ເທື່ອທີສາມກໍມີ supinate ຕິ ເທື່ອທີສາມນະ supinate ແລ້ວກໍ abduct ຫຼາຍກວ່າເກົ່າ. ແມ່ນລະ abduct ຫຼາຍກວ່າເກົ່າ. ເທື່ອທີສາມນັ້ນນະ abduct ຫຼາຍກວ່າເກົ່າ. Abduct ເຈົ້າບໍ່ຕ້ອງເງີຂຶ້ນຫຼາຍເດີ ຕ້ອງເຮັດຕີນ Supinate ກໍມີ supinate ເດ້ ມີ supinate ໜ້ອຍໜຶ່ງອະ. ໂດຍ ແລ້ວກໍ abduct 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 ຫຼາຍເນາະ. ເທື່ອທີສີ່ ເທື່ອທີສີ່ມີແຕ່ ສີ່ ເທື່ອທີສີ່ມີແຕ່ abduct ຢ່າງດຽວແມ່ນລະ. ເທື່ອທີສີ່ມີແຕ່ abduct ຢ່າງດຽວຕິ ເທື່ອທີສີ່ ໂດຍ abduct ແລ້ວກໍ dorsal ຫຼາຍ ໆ. ເທື່ອທີສີ່ ເທື່ອທີສີ່ abduct ແລ້ວກໍ dorsal ຂຶ້ນນຳເນາະ. ທີຫ້າ ງັດອອກແລ້ວກໍງັດຂຶ້ນນຳນະ ເທື່ອທີສີ່ນີ້ນະ. ຂຶ້ນໂພດຕິ abduct ອອກມາຊິ abduct ແລ້ວກໍງັດຂຶ້ນເທື່ອທີສີ່ abduct ແລ້ວກໍງັດຂຶ້ນເທື່ອທີສີ່. ເຕັມສ່ວນເລີຍເນາະ ເຕັມເພື່ອມັນ ຈົດໄໝ ຈົດໄໝ ເອົ້າ ມັນມັກລືມເດ້. ເອົາ ຈົດ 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 ຈົດຕົວນີ້ໄໝ ນີ້ ນີ້ ພຽງຈົດຊະນີ້ ຈົດຕົວນີ້ໃຫ້ເດີ ໜຶ່ງຮອດຫ້າ ໜຶ່ງ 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 supinate ຍັນຫົວກະດູກທະລັດເຂົ້າເນາະ super ແມ່ນລະ ໜຶ່ງ ໜຶ່ງ ນີ້ supinate ແລ້ວກະ supinate ແລະ supinate supinate ເວົ້າລົດ ເວົ້າລົດ ໜຶ່ງ supinate ຍັນຫົວກະດູກທະລັດເຂົ້າ. ອັນນັ້ນກໍແພງ ນ້ອງກັບອັນເຈົ້າຫົວໄປເບິ່ງຂາທຽມນຳເພິ່ນກ່ອນ. ໜຶ່ງ supinate ຍັນຫົວກະດູກທະລັດເຂົ້າ. ສອງ ແລ້ວບັດນັ້ນຕົວນີ້ບໍ່ເຂົ້າໃຈຈະໄດ້ ລາວມີບົດຮຽນແລ້ວເນາະ ເພິ່ນຢູ່ນີ້ຮອດວັນສຸກເດ້ ຖາມກັນອີກເນາະ ຂັ້ນຕອນນັ້ນແລ້ວ ສອງແມ່ນອັນນ່າ ຍັນຫົວກະດູກທະລັດເຂົ້າ supinate abduct abduct ກົດເລີຍ ໜຶ່ງ ໜຶ່ງ ເບິ່ງຕາມຮູບ ຍັນຫົວກະດູກທະລັດ ແລ້ວກະ supinate ຈົນແມ່ນເຂົາເຈົ້າເວົ້າທີ່ມັນມັກລືມໄງ. ສອງແມ່ນ ສອງແມ່ນຍັນຫົວກະດູກທະລັດເຂົ້າ supinate ອ່ອນໆ ມັນດຶງຂຶ້ນ ມັນບໍ່ໄດ້ອອກ ມັນບໍ່ອອກໄປນອກ ມັນອອກໄປໃນເນາະ. ເພິ່ນບອກອັນນີ້ເປັນຫຍັງ? ຖືວ່າກັນນີ້ອ່ອນ ບໍ່ຮູ້ຊິຖາມນະ. ອັນນີ້ມັນດຶງຂຶ້ນ ເອັນມັນດຶງຂຶ້ນ. ດຶງຂຶ້ນຊີ້ ແລ້ວມັນບໍ່ໄປທາງນອກທາງໃນ ແລ້ວຍັງຍັນ ແລ້ວມັນຈຶ່ງ ເຈົ້າ ເຈົ້າ ນັ້ນລະ ເຈົ້າ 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 ຂອບໃຈ ຂອບໃຈ. ນີ້ ຊັ້ນລະ ອັນວ່າ ນີ້ແມ່ນຕົວນີ້ No, no, no. Patellar tendon. So it means that we test this one for the muscle or for the ອ່ອນ ອ່ອນ ມັນບໍ່ມີຕິດນະ. ເຮີ້ຍ ບໍ່ມີຄວາມຮູ້ສຶກເລີຍນະ. ສັບ ສັບກົ້ນ ເຈົ້າກໍຈັບ ຂັດຄວາມຮູ້ສຶກໜ້ອຍໜຶ່ງ. ອ່ອນ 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 ເຕະເດ້ ລະວັງເຕະທາງໜ້າເນາະ. ເຮົາຕ້ອງຣີແລັກຫຼາຍໆ ເດັກໆ This one we test muscle or muscle and the nerve. That the muscle is stretched. So the stretch reflex go in the spinal cord. When the muscle contraction. So if nerve paralysis here, if nerve paralysis Or any problem in the brain, the reflex is very much, very strong. CP, stroke, have a lesion, the reflex is very strong. And in case of polio, malaria and paralysis, no reflex. Normal, normal reflex. When I see this one, ນັ້ນເດ້ພີ່ ໂອ້ ເຮົາຮູ້ແລ້ວບໍ່ ສະໄປນາບິຟີດາ ມັນເປັນຫຍັງ ຮູ້ແລ້ວ ໄອ້ແສງທາງນີ້ແປໃຫ້ ແປໃຫ້ເຮົາຟັງເດີລູກ ເພິ່ນລົງ ວ່າກະດູກສັນຫຼັງມັນບໍ່ແກບ ຟັງ ຟັງແລ້ວ ໄອ້ແສງທາງນີ້ຊິແປ ຕ່ອຍ ເລັບເລັກຄ້າງ ຕ່ອຍ ແຕ່ລະມັນຈະລຸກເຂົ້າເລີຍ Biceps tendon, biceps muscle, and this is tendon. ອໍ tendon bicep. No, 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 relax. ອ່ອນ Relax. Relax. ອໍ ເຮົາບໍ່ເບິ່ງເດ້ປົກກະຕິເນາະ ພວກອຳມະພາດໄປກວດໄດ້ຄື ກັນ No, you don't feel. ເອີ້ນວ່າກວດຫາປະສາດ ປະສາດ ການເຄື່ອນໄຫວຂອງປະສາດແມ່ນລະ ລະອັນ tricep ເດີ tricep extension ເນາະ ມັນມີ bicep ອັນນີ້ Yes. ນີ້ກໍ tricep ອີກເນາະ. ເຮົາສາມາດໃຫ້ມັນຈ້ຳໄດ້ເນາະ ແພມເພີດມັນຈະບໍ່ຈ້ຳເດ້ເນາະ. ເອົາມືອອກມາກໍໄດ້ເນາະ ເອົາມືອອກຈາກ ບໍ່ ມືເປົ່າ ຈັບ ຈັບຄັນໄວ້ ໄດ້ບໍ່? ເຈົ້າພະຍາຍາມຄຸມມັນໄດ໋ ເຈົ້າຢ່າໃຫ້ມັນເໜັງຫຼາຍ. ພໍແລ້ວ ທຸກຂັ້ນຕອນ. ວາງ ເອີ ວາງ ວາງຈະບໍ່ພໍ ເຈົ້າມາໃຫ້ ຕູດກົ້ນມາ ຕູດກົ້ນມາ ຈັບຫົວກະດູກຕົວນີ້ ຈັບຂາ ຈັບຂາ ພະຍາຍາມເນັ້ນຂາບໍ່ໃຫ້ມັນເໜັງຫຼາຍເດີ. ໄປທີ່ນີ້ ເອົາ ນີ້ ນີ້ແລ້ວເຮົາເອົາມືເຮົາແປະໄວ້ຈັ່ງຊີ້ກໍໄດ້ນີ້ ມັນຢູ່ໃນທ່າຕະແຄງລົງ. ມືນີ້ເນາະ ມືນີ້ ເກັ່ງແທ້ເນາະ. ຊຸບເປີໄວ້ ຊຸບເປີເນັດໄວ້ກ່ອນ ຄັ້ງແລກເນາະ. ເຈົ້າມືຈະແບກຂຶ້ນ ມືນີ້ນັ້ນເນັ້ນທະລັດນຳ. ແລ້ວກໍຄຶງໄວ້ໃຫ້ມັນແຫ້ງກ່ອນ. ມືແບກທະລຸນຄືມັນ ເວລາແປ້ງມັນແຫ້ງປະມານຈັກນາທີເນາະ ສ່ຳນັ້ນ ກຳນົດບໍ່ໄດ້ ແປ້ງແຫ້ງເຮົາກໍເລີ່ມຕໍ່ໂລດ ປະມານ 2-3 ນາທີນີ້ແຫຼະເນາະ 2 ນາທີ ນີ້ຄືເຮົາຈັບທີ່ແຂງ 3 ນາທີ. ນ້ຳໃສ່ຄູ່ແລ້ວມັນເອົາຫຼາຍກວ່ານີ້ໜ້ອຍໜຶ່ງ. ເນາະ. ເຈົ້າຈັບມາຄືກັນ ເວລາພັນ ເຈົ້າຕັ້ງໄວ້ໂລດ 90 ອົງສາໂລດ. ບໍ່ໃຫ້ຍົກຂຶ້ນ ຂຶ້ນໄປເດີ. ເຈົ້ານີ້ມັນເປັນງວງຊ້າງເດ້. 90 ແລ້ວເນາະ. ອັນນັ້ນເປັນງວງຊ້າງຫວາ? ບໍ່ ຄັນບໍ່ 90 ຄັນມັນບໍ່ 90 ມັນຈະເປັນງວງຊ້າງ. ຕ້ອງໃຫ້ມັນ 90. ແມ່ນ ບໍ່ 90 ຫຼາຍ. ໂອ້ຍ ເກັ່ງເດ້ ບໍ່ໃຫ້. ອ່ອນ ອ່ອນເຂົ້າຕິດຕື່ມ ເອົາຕົວນັ້ນໃສ່ກໍໄດ້. ມັນຍັງບໍ່ແຫ້ງ. ຕ້ອງໄດ້ນອນຢູ່ພີ້ເດີ. ມານຳກັນຈັກຄົນ? ສອງ ສາມ ມານຳກັນຢູ່ນີ້ ສາມ ສີ່ ສາມຄົນ ສາມຄົນ ສີ່ຄົນນັ້ນຫຼາຍບໍ່? ມາທັງໝົດເຈັດຄົນ. ຫຼາຍຄົນ ພັນ ບໍ່ ອັນນີ້ເຂົາກໍຄອບຄົວຢູ່. ຜູ້ໜຶ່ງນີ້ເຈັບນຳຫົວໃຈ ສ່ວນມາກຜູ້ໜຶ່ງນີ້ເຈັບນະ ເປັນນິ້ວ ຜູ້ໃຫຍ່ນະ ເຂົາກຳລັງເຂົາເຮັດຢູ່. ເອົາ ມີຕັດ ມີຕັດມາກັບ ມີຕັດ ຕັດພະຍາຍາມ ຜູ້ໜຶ່ງຕ້ອງຈັບຫົວເຂົ່າໄວ້ ເຈົ້າມາຈັບຫົວເຂົ່າໄວ້ ຈັບໄວ້ໃຫ້ມັນແໜ້ນ. Bend. You see when he bend, you see the space here? This one we expect to be like this. Okay, you see. ຄັນແໜ້ນຫຼາຍແລ້ວບອກແລ້ວໜ້ອຍເດີ ໂອ້ຍ ມັນແໜ້ນໂພດ ບອກເພິ່ນ ເພາະເພິ່ນຢາກໃຫ້ມັນ They put by yourself. ໃສ່ເອງ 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 ອັນນີ້ຊື່ໆເດີ ອັນນີ້ພະຍາຍາມຊື່ໆ ກັບຝາຍ. ຖືບໆ ນະ ຖືບໆ ຖືບເຂົ້າຖືບບ້ານນະ ຖືບໆ. See, this is the reason when you add somehow more something, it also change the space between this one. Put off that side there. ແຕ່ສະຫວຽດໄດ້ແລ້ວເນາະ. No, no. I think you have to pull this one. ດຶງ ແມ່ນລະ ດຶງອອກມາຊັ້ນ ຊັ້ນດຽວກັນ. ຕີນເຈົ້າຫັ້ນຢຽບກໍໄດ້ ທຸກເທື່ອເຈົ້າຊິຖອດລະ ເອົາຕີນເບື້ອງດີຫັ້ນຢຽບເບື້ອງຂາທຽມນີ້ ແລ້ວດຶງອອກເດີ ອ້າຍເດີ. ດຶງອັນນີ້ອອກກ່ອນແບບນີ້ນະ ທຸກເທື່ອ ບໍ່ໃຫ້ດຶງ. ໂອເຄ ອັນນັ້ນຍາວໄປກໍຢ່າມັນ ຍາວ ຖ້າທາງລຸ່ມມັນຍາວໄປກໍຢ່າມັນ. ນີ້ ອັນນີ້ຫວາ? ມັນກໍໄປຄົດຢູ່ຫັ້ນຄືເກົ່າແມ່ນລະ. ອັນນັ້ນກໍດຶງທາງເທິງຂຶ້ນ ດຶງທາງເທິງຂຶ້ນ. ອັນນີ້ລະໃຊ້ສອງຊັ້ນນີ້. ນີ້ໂຍພິມບໍ່ຕ້ອງ Take out completely. Pull it up a bit more. ດຶງແພຂຶ້ນຕື່ມ ດຶງແພຂຶ້ນຕື່ມອ້າຍ. ດຶງຂຶ້ນສູງໆ ແລ້ວຈົ່ງໄວ້ດຶງ ຕັດອອກແມ່ນເນາະ. ມັນຍາວ ມັນບໍ່ມີຂອງເດັກນ້ອຍນະ ມັນຂອງຜູ້ໃຫຍ່. ອັນນີ້ຂອງຜູ້ໃຫຍ່ອະ? ສ່ຳກັນໝົດ. ສ່ຳກັນ ມັນສະໄຕດຽວ ອອກມາລຸ້ນດຽວກັນ. ເຈັບບໍ່ໜ້ອຍ ເຈັບບໍ່ປານໃດ ມັນບໍ່ໄດ້ເຈັບນຳເຈົ້າເດ້. Okay. Just one layer enough. Because down here the fit is okay, huh? ອັນນີ້ ອັນນີ້ ໄດ້ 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 ລອງກ່ອນ. ຖືກແລ້ວ. We will come to that one. Okay, one layer first. ທັບເຕັງ ເຕັງ ເຕັງກັນໄປເລີຍ. ໃສ່ເຄື່ອງຕົ້ມ. ຢູ່ພີ້ຫັ້ນລືມເອົາຈັກໄປຕັດເດ້ເນາະ ກໍເລີຍໃສ່ໜາ. ແຕ່ວ່າພະຍາຍາມເບິ່ງກ້ອງພັບນີ້. ເອົາຂຶ້ນໄປໂລດ ຂຶ້ນໄປຫາຂາພັບນີ້ ລາວຕ້ອງພັບນີ້ ຂຶ້ນໄປ. ຄັນເຮົາເຮັດອັນນັ້ນຫຼາຍ ມັນກົດບໍ່ໄດ້. ປຸ້ມເລີຍ. ຖິ້ມລົງໂລດ ແຕ່ບໍ່ຕ້ອງອັນນັ້ນ ເອີ. ປະມານໃຫ້ຟອດມັນເຊົາ 5 ນາທີ. ເອີ ຟອດມັນເຊົາ. ອັນນີ້ເຮົາຈຸ່ມແລ້ວເຮົາບີບ ບີບເລີຍເນາະ ບໍ່ໄດ້ເລີຍ. ໄດ້ແລ້ວ. ຈຸ່ມແລ້ວພັນເລີຍ. ເອີ ຟອດມັນຂຶ້ນໝົດແລ້ວກໍຊາເລີຍ. ເອົາກິນມາ ເວລາພັນ ແຂນກັບຂາຄົນເຈັບຕ້ອງເປັນກັນເດີ. ເບິ່ງໄວຟອນ ເອົາພັນຕະຫຼອດ. ສາມ ສອງ ສາມ. ຄັນເຮົາພັນແໜ້ນຫຼາຍ ເຮົາເຮັດບໍ່ໄດ້. ຕົວນ້ອງກໍສາມ ຂຶ້ນໄປເລີຍ ຂຶ້ນໄປເລີຍ. ແຕ່ບໍ່ຕັດ ແຕ່ບໍ່ ຂຶ້ນໄປເລີຍ. ພັນສຸດເລີຍ. ປົກກະຕິເດັກນ້ອຍຕ້ອງ ຄັນຮອດເຄິ່ງກາງ ເອົາຂຶ້ນເທິງ ຂຶ້ນເທິງ ຂຶ້ນເທິງພີ້ ມັນໜາໂພດ. ຂຶ້ນເທິງ ຂຶ້ນເທິງເລີຍ. ເອີ ເອົາສ່ຳນີ້ໄວ້ກ່ອນກໍໄດ້. ໂອ້ ແລ້ວ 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 ຫຼັບແລ້ວເນາະ. ຈັບຫົວເຂົ່າໄວ້. ດຽວຊິຕອກຫົວເຂົ່າໃຫ້ເຊີ ບິດເດ້ ກຳລັງບິດ. ພໍແລ້ວ ພໍແລ້ວ. ເວລາເຈົ້າລູບ ລູບສະໜອງໃຫ້ເຈັບມັນເບິດ ໃຫ້ຄວາມຄຽດຂອງເອັນມັນເບິດ. ບາງມື້ເຈົ້າຈັບຫົວກະດູກຫາຫຼັກໄວ້ ແລ້ວມືເຮົາຂຶ້ນຫັ້ນງັດຂຶ້ນໜ້ອຍໜຶ່ງ. ຄັນມັນບໍ່ຂຶ້ນ ຄັນມັນ ເອົາຕໍ່ເລີຍ. ຄັນເຮົາຊັກລົງຫຼາຍ ມັນຊິລາກມັນສວດຂຶ້ນມາ. ເຈົ້າຮີດອັນນີ້ແມ່ນອັນ ລັອກ ລັອກ ເພີບມັນຫັ້ນນະ ມັນອອກ ໂຕນີ້ນະ ໂຕຄວາມເຄັ່ງຂອງເອັນນີ້ນະ. ແລ້ວເວລາເຈົ້າພັນແກງ ເຈົ້າພະຍາຍາມເອົາຫົວກົມມືຕົວນີ້ ຕົວນີ້ໄວ້ ເນັ້ນປ່ອຍ ເນັ້ນປ່ອຍ ເອີ ຖ້າລັດກັບເຄື່ອງຂີ້ລ້ານມັນກໍ ຍົກເຂົ້າຂະຫຍັບກົ້ນລຸກອອກມາໜ້ອຍໜຶ່ງ. ໂອດເລີຍ. ໂອ້ ໂອ້ ບໍ່ເຊົາແພມເພີດ. ເຂົາຕື່ມ. ຂຶ້ນເທິງພຸ້ນ ຂຶ້ນເທິງພຸ້ນ ພໍລະ ເທິງພຸ້ນ. ແລ້ວຈຶ່ງຈະ ໄປເລີຍ ໄປເລີຍ. ເອົາກົ້ນລູກລົງ ເອົາກົ້ນລູກລົງ. ມັນຈະບໍ່ໃສ່ສົບເລີຍ ຈະບໍ່ໃສ່ຖົງ. ເປັນຫຍັງ? ມືມັນ ໝື່ນເດ້ເນາະ. ໝື່ນ. ຄືຕ່າງປະເທດເຂົາບໍ່ໃສ່. ໃສ່ລືມ ບາງເທື່ອລືມແລ້ວກໍບໍ່ໃສ່. ເວລາເຮົາພັນ ເວລາເຮົາລັອກ ມາຈັບ ຈັບພີ້ ຈັບພີ້ ເອີ ຈັບ. ເຮົາຕັ້ງໃຈເຜື່ອໄວ້ ເຮົາອັນຈັບແບບນັ້ນເນາະ. ຄັນຖ້າເຮົາພັນສະເໝີ ສະເໝີໂລດ ເວລາເຮົາອັນນ່າ ຕັດແລ້ວມັນຈະບິດເນາະ ວ່າຊັ້ນຊະ ນີ້ນະ. ເຮົາຈຶ່ງຕ້ອງພັນເຜື່ອໄວ້ ເພື່ອເຮົາຊິມາຕັດມາສ້ອມມັນ ວ່າຊັ້ນຊະ ນີ້ນະ. ຕົວນີ້ນະ ພັນນັ້ນ ລັອກທາງປາຍນີ້ນະ ແມ່ນບໍ່ ແມ່ນບໍ່? ແຕ່ວ່າທາງພື້ນຫັ້ນ ທາງພື້ນຫັ້ນໃຫ້ມັນປາຍຕີນມາໜ້ອຍໜຶ່ງ. ນັ້ນແຫຼະ ສຳຄັນມັນລັອກໃຫ້ມັນໄດ້ລະດັບເນາະ ຢາກອ່ອນ ບໍ່ອ່ອນ. ແລ້ວ ແລ້ວ ແລ້ວ. ງາມ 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 ງາມ. ສາມ ບໍ່ຮອດສາມ ສອງ ໜາຫຼາຍແລ້ວເຮົາເບັດບໍ່ໄດ້ເດ້. ເພາະວ່າມັນຄາເດ້ເນາະ ມັນຄາເພິ່ນ ເລື່ອນຂຶ້ນໄປໂລດ. ເອີ ອີ່ມາ ອີ່ມາ ບໍ່ຕ້ອງຂຶ້ນໄປເທິງ. ສຳລີຫັ້ນເອົາຂຶ້ນເທິງບາດດຽວ ແຕ່ວ່າແປ້ງນີ້ບໍ່. ເອີ ຈິມມານີ້ ຈິມມານີ້. ບໍ່ຕ້ອງຮັດເດີ ເລື່ອນໄປຊື່ໆ ສຳລີນະ ຂຶ້ນ ຂຶ້ນຈຳ. ເອີ ຈິມມານີ້ ເວລານັ້ນເຮົາກໍພັບເລີຍ ຂຶ້ນມາ ຂຶ້ນໄປຫາແຍມຂີນ ເອີ ປ້ອງກັນບໍ່ໃຫ້ ບໍ່ໃຫ້ແປ້ງມັນຫຼາຍກວ່າສຳລີ. ພໍລະ ພໍ ດຶງອອກ. ປົກກະຕິມັນຂຶ້ນພີ້ ນະ ໄດ້ແລ້ວບໍ່ ຕົງນີ້ ໂອເຄແລ້ວນະ. ເອີ. ຈັບຂາ ຈັບຂາ ຈັບຂາດູໄວ້ ຢ່າໃຫ້ມັນໜີ. ເອີ ຈັບຈຸດເນາະ ຈຶ່ງໄດ້. ສຳລີຫັ້ນເຮົາບໍ່ຕ້ອງເອົາໜາ ມີແຕ່ເຮົາເອົາແປ້ງໜາສາມບາດ ຕົວນ້ອງກໍສາມ ກາດກໍໜຶ່ງ. ເອີ ສ່ວນຫຼາຍຫັ້ນ ເວລາຕັດຫັ້ນ ເຂົາເຈົ້າຢາກເອົາສຳລີ ສຳລີຫັ້ນເຮົາເລື່ອນໆໄປ ຂຶ້ນມາ ຂຶ້ນ ເອີ ຈຸບແປ້ງບໍ່ ອັນນັ້ນນະ ເອົານ້ຳມາໃສ່. ແປ້ງບໍ່ຢາກໄດ້ເລື່ອງ ແປ້ງ ຊິຄົນນະ ຈຸບໃຫ້ມັນເອົານະ. ຂຶ້ນໄປເທິງເລີຍ ຂຶ້ນໄປເທິງເລີຍ ຂຶ້ນໄປເທິງ. ຈຸບແປ້ງໄວໂພດ. ພະຍາຍາມບໍ່ໃຫ້ມັນໜາຫຼາຍເດີ ເພາະວ່າຄັນໜາຫຼາຍແລ້ວມັນເບັດບໍ່ໄດ້. ຜູ້ໜຶ່ງຈັບຫົວເຂົ່າໄວ້ ແມ່ເພິ່ນຈັບຫົວເຂົ່າໄວ້ຊິ ແມ່ຄຸມຫົວເຂົ່າໄວ້. ແມ່ຄຸມຫົວເຂົ່າໄວ້. ພະຍາຍາມເອົາມັນໄປຫ້ອງ. ມືໜຶ່ງຈັບຫົວກະດູກນີ້ ແລ້ວມືໜຶ່ງກໍຕື່ນມາຊິ. ຍ່ານນີ້ ແລ້ວກໍນິ້ວເຈົ້າກໍລູບລົງມາເລີຍ ໄດ້. ຄະແນນເທົ່າໃດ? 2.5 2.5 ຫຼືວ່າ 3? ສອງເບື້ອງເລີຍ. ນ້ອຍໆນະ ສອງ. ເວລາເຮົາທານຫຍັງ 1.5 ເຮົາພະຍາຍາມໜັກຂຶ້ນ ບໍ່ຕ້ອງໃຫ້ມັນຊັກລົງຫຼາຍ ເພາະວ່າຫົວກະດູກ ວີຄູລາມັນສວດ ວີຄູລາສວດຂຶ້ນເນາະ ແຕ່ວ່າອັນທະລັກນັ້ນມັນຈະເຂົ້າແລ້ວນະ. ມາເອົາມັນມາຕັດກໍໄດ້ ມັນຕັດຈະນ້ອຍ ເອົາມາຕັດເລີຍ. ຈັບຂາໄວ້ເດີ. ອັນນີ້ຄືໜຶ່ງກະຍານອີກ. ເອົາພັນຕໍ່ ບໍ່ໃສ່ ພໍໄດ້ແລ້ວ. ຕູດກົ້ນມາ ເຈົ້າອຸ້ມລູກເຈົ້າດີໆ ວາງ ເອົາໄປເທິງເດີ. ອີກສອງກໍບໍ່ເນາະ ກໍດຽວ ກໍດຽວເລີຍ. ເຈົ້າອັນຈຸບແປ້ງ ເຈົ້າບໍ່ຕ້ອງລິ້ງຈັ່ງຊັ້ນນະ ລິ້ງແລ້ວແປ້ງມັນອອກ ຈຸ່ມລົງຊື່ໆ ໂດຍ ເຮົາບີບມັນອັນນັ້ນເດ້ເນາະ ມັນບີບອອກແລ້ວເນາະ ເຫັນບໍ່ ມັນແປ້ງອອກ ມັນຍັງແຕ່ແຜ່ນມັນ ມັນຍັງແຕ່ແຜ່ນມັນ ຈຸ່ມລົງໄວ້ເລີຍ. ເອົາສຳລີໄວ້ກ່ອນ ສຳລີໄວ້ກ່ອນ ບໍ່ຟ້າວ ເອົາສຳລີໄວ້ກ່ອນ. ເຮົາຖິ້ມແປ້ງລົງຊື່ໆ ຄັນເຮົາໄປພັນມັນແລ້ວ ມັນອັນນັ້ນອອກ. ລິ້ງເອົາໄວ້ ຊັ້ນລະ. ຄັນເຈົ້າໄປຈຸກອັນນັ້ນອອກແລ້ວ ມັນແປ້ງໜ້າມັນບໍ່ເຂົ້າແປ້ງ ກ້າມ ເນາະ. ເອົານ້ຳມາ. ເທື່ອຕ້ອງຕັ້ງ 90 ເລີຍເນາະ. ເຮົາໄລ່ແລ້ວ ເຮົາກໍພັບອັນນີ້ຂຶ້ນ ພັບອັນນີ້ລົງ. ບໍ່ອ່ອນໂພດບໍ່ນີ້? ແລ້ວເຮົາກໍບີບຕົວນີ້ໄວ້ ບີບ ຫຼືວ່າບີບນີ້ກໍໄດ້ ບີບໃຫ້ມັນ ຢູ່. ອ່ອນເພິ່ນບໍ່ອ້າຍ ເອົາແຕ່ເຄິ່ງກໍບໍ່ ເອົາໃສ່ແຕ່ເຄິ່ງກໍ ບໍ່ຕ້ອງດຶງຂາລົງໄປຈັ່ງຊັ້ນ ຈັບຈັ່ງຊີ້ ຈັບໄວ້ຈັ່ງຊີ້. ເຮົາພັນຮອດພີ້ກ່ອນ ພັນຮອດເຄິ່ງໜຶ່ງກ່ອນ ກ່ອນ. ເຄິ່ງໆ ໄປໂລດນັ້ນນະ. ເຄິ່ງໆ ອັນນີ້ເນາະ. ເອີ ເຄິ່ງໆ ໄປເລີຍ ນ້ອຍໆ ຄືກັນ. ເອົາສ່ຳນີ້ກ່ອນເນາະ. ເອົາຂຶ້ນໄປໂລດສ່ຳນີ້ນະ. ເອີ ເອົາໃສ່ໃຫ້ມັນເບິດແຫຼະ ເສຍດາຍ. ແຕ່ວ່າຄັນແປ້ງມັນກໍ ພັນແປ້ງກໍໄດ້ສຸດພຸ້ນຕິ? ບໍ່ ພັນເຄິ່ງໜຶ່ງກ່ອນ ເບັດອັນນີ້ໃຫ້ມັນແຫ້ງ ແລ້ວຄ່ອຍພັນຕໍ່. ນ້ອຍ ຈັບໄວ້ໃຫ້ເພິ່ນ ຈຸ່ມສຳລີ ຈຸ່ມແປ້ງ ຜູ້ເຍີຈັ່ງຊີ້ລະ ກໍເຍີໂລດ. ປະມານນີ້ ເວລາທີ່ພັນພັບ ຍົກຂຶ້ນ ມີສ່ວນນີ້ໄວ້ ເມື່ອຍມັນຈະມາຈັບຫົວຂາຕົວເອງໄວ້. ໃຫ້ມັນລື່ນປາຍຕີນໄປເດີ້. ສາມ ສາມ ຄັນເຮົາເຮັດບາງມັນກະບໍ່ໄດ້ຜົນອັນນັ້ນເລີຍ. ເອີ. ແປ້ງຕົວນັ້ນຈຸບໄວ້ຫາໂລດ. ອີກກ້ອນໜຶ່ງແລ້ວກັນເດີ. ອີກກ້ອນໜຶ່ງລະ. ໂອເຄ ຈຸບເລີຍ. ເອົາເທິງເທື່ອ ລຸ່ມກ່ອນລະ. ບໍ່ ທີ່ກ່ອນລະ. ເອີ ມັນໃຫຍ່ນີ້ເນາະ. ລົງມາຫາປາຍຕີນ. ເວລາຍ່າງລະເອົານີ້ຄ້ຳລົງນຳເດີ. ແລ້ວກໍຮູ້ຕິ. ເວລາຍ່າງໃຫ້ເອົາແປ້ງຍ່າງນຳເດີ. ໂດຍໆ ບໍ່ໃຫ້ຈ່ອງຂາໄວ້. ເພາະລົມມັນໜັກເນາະ. ມື້ນັ້ນນີ້ ອັນນີ້ຫັກ ມື້ສຸດທ້າຍ. ອວຍພອນ ອວຍພອນ ເພິ່ນໄດ້ເດີ. ເອົາມືເຈົ້າງັດ ຕົວນີ້ງັດອອກມາ ຕົວນີ້ແຕະໄວ້. ບໍ່ ເຈົ້າຈັບຕິດນັ້ນນະ. ເອີ ເອົາມືເຈົ້າງັດ ງັດເລື່ອງນີ້ອອກມາ ຕົວນີ້ແຕະໄວ້. ງັດອອກທາງນອກ. ເອີ ງັດອອກມານອກ. ເຫັນບໍ່? ງັດເຄິ່ງໄວ້ ບໍ່ຕ້ອງເໜັງ ຈົນແປ້ງແຫ້ງ. ເຈັບບໍ່? ເຈັບໜ້ອຍໜຶ່ງ. ເອີ ທາງພັບໄປເດີ. ພັບໄວ້. ບໍ່ ມັນຊິຕີ ຢ່າເໜັງ. ຈັ່ງໃດມັນແຂງແລ້ວກໍປ່ອຍເລີຍເນາະ. ບໍ່ຮອດ ບໍ່ຮອດ 10 ນາທີດອກ ແປ້ງມັນແຂງແລ້ວ. ເອີ ໃສ່ແຮງໜ້ອຍໜຶ່ງອັນນີ້. ເພາະວ່າຄົນໃຫຍ່ເດ້ເນາະ ຄືເດັກນ້ອຍງັດໜ້ອຍໜຶ່ງຕິ. ແຂງລະຕິເນາະ. ພະຍາຍາມເອົາມືເບື້ອງນີ້ດັນອອກມາ ເບື້ອງນີ້ຍູ້ອອກ. ນ້ອຍຈັບຫົວເຂົ່າຕົວເອງໄວ້ ທັງບາງເທື່ອຄັນຕີນແຍງກໍຈັບຫົວເຂົ່າໄວ້ ຈັບຫົວເຂົ່າໄວ້ ແອນ ຍູ້ໄວ້ ດັນ ເອົາຄົງທີ່ໄວ້ເນາະ. ພະຍາຍາມຄົງທີ່ຫົວເຂົ່າໄວ້ ແປກເຫັນມັນ. ຕິດແລ້ວເນາະ ບັດນີ້ເນາະ. ເອົານ້ຳມາລູບ ຕັດອອກໄດ້ເຖີ. ເອົານ້ຳມາລູບ ມັນຕັດອອກ ລູບໆ ໄດ້ຢູ່ນະ. ເອົານ້ຳມັນຕັດ ເວລາເຮົາຖົມເຊັນຕີແມັດນະ ເຮົາຕັດຕົງນີ້ ບໍ່ໄດ້ຕັດຍາກ. ຕົວໃດເຮົາຕັດ? ອີກຕັດ ອີກຕັດ. ເຫັນແລ້ວ ເຫັນແລ້ວບໍ່? ເຫັນແລ້ວ. ສ້ອມປາກ ໜີບທາງຂ້າງອອກກໍໄດ້ນະອ້າຍ ໜີບຕັດ ຕັດຂຶ້ນເນາະ ຕັດຊື່ຂຶ້ນແລ້ວກໍຕັດ ໜີບທາງຂ້າງອອກກໍໄດ້ ໜີບຂ້າງໆ ຈັ່ງຊີ້. ດຽວ ອັນນີ້ຫາໄດ້ ນີ້ມັນໄດ້ ນີ້ ເຈັບບໍ່? ບໍ່ເຈັບ ນ້ອຍ ບໍ່ແໜ້ນບໍ່ຕິ? ເຈັບ. ຖາມລອງດູ. ເວລາພັນນະ ຜູ້ໜຶ່ງຕ້ອງມາຄົງທີ່ ຫົວເຂົ່າ ຫົວເຂົ່າໄວ້ ບໍ່ໃຫ້ຫົວເຂົ່າເໜັງໄປເໜັງມາ ຄັນເຮົາເບັດມັນບໍ່ໄດ້ຫຼາຍ. ຕັດແກ່ ແກ່ ເຮົາຕັດຊື່ແລ້ວກໍຕັດໄປຂ້າງໆ ກໍໄດ້ ຕັດທາງຂ້າງ. ຊື່ໆ ມັນໄດ້ໜ້ອຍ ເອົາແຂງແລ້ວເດ້ ບໍ່ເຫັນນິ້ວໝົດເນາະ. ສອງ ສີ່ ຫ້າ ຫ້າມັນລຸກ. ກົນຕີນນີ້ແລ້ວບໍ່ ນິ້ວແລ້ວບໍ່? ກາຍກັນເນາະ ມັນດີກວ່າ. ຄັນເຮົາຖູທີ່ແນບແລ້ວເຮົາພັບຂຶ້ນມາເລີຍ. ບໍ່ເຈັບອະໜ້ອຍ ບໍ່ແໜ້ນຫວາ? ເອີ ແລ້ວເຮົາກໍ ເອົາຕື່ມນິດໜຶ່ງເນາະ ໃຫ້ມັນເຫັນອີກເນາະ. ຕັດອອກ ມີຕັດໃນກຽນກ່ອນນະ. ເຮົາສັບຕາມທາງໆ ພຸ້ນເນາະ. ແຮງເບິ່ງຊ້າຍອະ ມັນຕັດບໍ່ເຂົ້າດີ ມັນຕັດງ່າຍ ມັນໜຽວນະ. ນ້ຳໄດ້ແລ້ວລະ ເອົານ້ຳລູບ ດີກ້ອຍເດ້ ຕື່ມໜ້ອຍໜຶ່ງເນາະ ດີກ້ອຍ. ຫຍາບເນາະ. ໄດ້ແລ້ວລະ. ດີຂຶ້ນບໍ່? ເຈົ້າກໍວ່າລູກເຈົ້າດີຂຶ້ນບໍ່? ຫືມ? ລູກສາວອັນນີ້ ນ້ອງອະ? ແມ່ນ ລູກເອື້ອຍ ລູກເອື້ອຍ ນ້ອງ ນ້ອງ ນ້ອງສາວ ນ້ອງ ນ້ອງເອື້ອຍ ເອື້ອຍ ເປັນເອື້ອຍຂອງ ເອີ ລູກຂອງຫຼານຕິ ຫຼືວ່ານ້ອງເອື້ອຍ? ເປັນຫຼານແມ່ນບໍ່? ເປັນນ້ອງ ນ້ອງຂອງເອື້ອຍ ນ້ອງ ເປັນນ້ອງ ນ້ອງ ໂດຍ ເອົາແມ່ອ້າຍ ເປັນນ້ອງລາວ ເອົາຫ້ອງຕີນຂຶ້ນໄດ້ບໍ່? ຈະວ່ານ້ອງເອື້ອຍ ນ້ອງລູກເອື້ອຍ ຫ້ອງຕີນໄດ້ບໍ່? ອັນໃດ? ບໍ່ໄດ້ແລ້ວ ແປງ ຫ້ອງນິດໜຶ່ງບໍ່? ຫ້ອງຂຶ້ນ ໄດ້ແລ້ວ ຖືກນຳໄດ້ຕິ ເວລາເຮົາຮອງໃສ່ຖົງສະກິນແມັດແລ້ວມັນບໍ່ນັ້ນ. ບໍ່ ຫ້ອງພື້ນນີ້ຫວາ? ໄດ້ແລ້ວ ບາງໜ້ອຍໜຶ່ງນີ້ ຫ້ອງໜ້ອຍໜຶ່ງຫວາ? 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 ຄັນແປ້ງແຫ້ງແລ້ວມັນຍັງຢູ່ກັນ. ແຫ້ງ ແຕ່ວ່າຄັນໝໍຄຳຊື່ນພາເຮັດ ມີແຕ່ເຄິ່ງນີ້ ລະເທິງບໍ່ໄດ້ໃສ່ຕິ? ບໍ່. ມັນກໍມີຂໍ້ດີທັງສອງນະ ຫຼືວ່າຕົວໃສ່ແຕ່ຢູ່ລຸ່ມ ຫຼືໃສ່ຢູ່ເທິງ. ອັນໃດ? ມັນກໍດີແລ້ວຫວາ ດີຂຶ້ນເລີຍ. ແບບກໍລະນີວ່າເຮົາໃສ່ແຕ່ຮອດເຄິ່ງກາງນີ້ ເຮົາໄປໃສ່ເທິງ ມັນກໍຄົງທີ່ໄດ້ດີ. ເພາະວ່າໃຫ້ເດັກນ້ອຍຮຽນຍ່າງນີ້ ຄັນເຮົາພາຮອດນີ້ນະ ເດັກນ້ອຍມັນສາມາດຍ່າງໄດ້. ພໍແລ້ວເນາະ ນີ້ເນາະ. ມັນຍ່າງໄປຍ່າງມາໄດ້. ເຮົາເຮັດຊື່ຈະໄດ້ຍ່າງບໍ່ໄດ້ເນາະ. ຕູດກົ້ນອອກມາ ຕູດກົ້ນ ຢ່າກົ້ນອອກມານະ. ອັນໜຶ່ງ ອັນໜຶ່ງມັນລຸກເລີຍເນາະ. ອັນໜຶ່ງ ກາໄວ້ທັບໄວ້. ເຍີຈັ່ງຊີ້ລະ ເອົາຕົວເຍີພັນໂລດ ສະບາຍ. ພັນອີກເທື່ອໜຶ່ງນະ ຜ່າຕັດ ມັນບໍ່ ເພາະວ່າມັນບໍ່ໄປແລ້ວ ມັນມີແຕ່ຄວາມເຄັ່ງຂອງເອັນເດ້. ຮອບໂຄ້ງດ້ານນອກ ຮອບໂຄ້ງດ້ານໃນເບິດແລ້ວ ມີແຕ່ຖ້າທ່ານໝໍຜ່າຕັດ ເອົາມາເລີຍລະ ກຳໄລບາດດຽວ. ອີກກ້ອນໜຶ່ງໃສ່ຫົວເຂົ່າ. ຄັນເຮົາເຮັດຫົວໂຄ້ງດ້ານນອກ ຫົວໂຄ້ງດ້ານໃນເບິດແລ້ວ ກໍຖືວ່າໂອເຄລະ. ຫົວໂຄ້ງດ້ານນອກ ຫົວໂຄ້ງດ້ານໃນ. ເພາະວ່າຄວາມເຄັ່ງຂອງເອັນມັນບໍ່ເບິດ ເພາະວ່າມັນແຂງແລ້ວ ມັນບໍ່ຍືດແລ້ວ ມັນເບິດຂອບເຂດຂອງມັນລະ. ຄັນພັນໄປກໍມີແຕ່ລໍຖ້າຊື່ໆ ພັນໄປກໍເປືອງແປ້ງລ້າໆ. ເພິ່ນຂຶ້ນແຜນລະຕິ? ຍັງ. ຮະ? ຍັງ. ຂຶ້ນແຜນໂລດ ພີ່ໆ ຂຶ້ນມາເທິງ. ນີ້ມີແຕ່ພັນເບິ່ງມັນເນາະ ມັນເຄັ່ງມັນບໍ່ໄດ້. ມີແຕ່ຂຶ້ນແຜນໂລດ ມັນໄດ້ແລ້ວນີ້ນະ. ເພາະວ່າອະທິບາຍໃຫ້ເພິ່ນຟັງວ່າມັນຄືຍືດແລ້ວ ເອັນມັນບໍ່ສາມາດງານໄດ້. ຊຸດໜ້ານີ້ມັນໄດ້ຫວາ? ໄດ້ແລ້ວ. ອັນນັ້ນລະ ງານເອັນລະ ຊຸດໜ້າ 90 ແລ້ວນີ້. ຜ່າຕັດເຍີນັ້ນແຫຼະ ງານເອັນບໍ່ໄດ້ນະ ນ້ອຍສ່ຳນີ້ນະ. ສັກພຸ້ນລະ ອັນນັ້ນລະເນາະ. ແລ້ວແຕ່ 90 ລະ. ໄດ້ແລ້ວ ມັນຍືດມັນບໍ່ໄດ້. ພໍດີບໍ່? ບໍ່ແໜ້ນ ບໍ່ແໜ້ນພໍດີລະ. ພໍດີອະ. ສຳເລັດເນາະບັດນີ້. ຜ່ານມາແລ້ວ. ງ່າຍຢູ່ເນາະ ມັນຕ່າງເນາະ. ນີ້ຊີກໄດ້ແລ້ວ. ນ້ຳເຕີມເລີຍ. ໃສ່ບໍ່ໄດ້. ຕື່ນເລີຍເນາະ ຕື່ນເລີຍ ມີກ້ອງວົງຈອນປິດອັນນີ້. ຈັບຕື່ນມາເລີຍ ແຄ່ນັ້ນແຫຼະ. ງ່າຍໆ ຕົວນີ້. ໂອ້ ມື່ນເນາະ ແບບນີ້ເນາະ ຈັບເນາະ. ບ້ານເຮົາມີຈັບແຕ່ມື່ນ. ເອີ ອັນນີ້ມັນກໍມື່ນເນາະ. ບໍ່ ເອົາມີດຈັບ ມັນຊຸ່ມນ້ຳເດ້. ສຳລີວ່າເນາະ ໂຕນີ້ເນາະ ຄືສຳລີ. ອີ່ພັນເດ້ ຫຼືວ່າມື້ນີ້ໄດ້ຕິເພິ່ນນີ້. ທາງນີ້ກໍໄດ້ ອາບນ້ຳເນາະ ທາງເນາະ ໄປປູເນາະ. ອາບນ້ຳລ້າງດີໆ ງາມແລ້ວຊິມາພັນອີກ. ຈັກປີລະ? 13 13 ເນາະ 14 ນາທີ 13. 2019 ບໍ່ 14. ບໍ່ເອົາຕັ່ງຮອງຫັ້ນ. ເອີ ເພິ່ນຢາກເສີມນ້ຳໜັກໜ້ອຍໜຶ່ງ ນີ້ເອົາຕັ່ງຕົວນັ້ນບໍ່ໄດ້ເນາະ. ເຮົາບໍ່ຖະໜັດ ບໍ່ຖະໜັດ ບໍ່ມັກສະບາຍໜ້ອຍໜຶ່ງ. ເອົາທາງປາກເຮົາຢ່ອງຫັ້ນ ແລ້ວກໍເດີນ. ອາຈານເພິ່ນທຳເອົາມືຂີດເລີຍເນາະ. ຂີດສຸດແຮງແລ້ວ ມັນຮູ້ມັນຊອດແລ້ວກໍໂອເຄເນາະ ຂີດເຂົ້າໄປ. ຢູ່ອີກສອງມື້ເນາະ ພໍດີລໍເລື່ອນພ້ອມອະ ລໍເລື່ອນກໍໄປ ລໍເລື່ອນກໍຫາ ຢູ່ສູນວ່າມາເນາະ ກຸ່ມໃດເນາະ ລໍເລື່ອນ. ພະຫັດ ສຸກ ສອງມື້ ຕອນສວຍກັນມາ ເນາະ ລໍເລື່ອນພະຫັດ ສຸກເນາະ. ລໍເລື່ອນມັນພວກອັນປະສາດຜູ້ໃຫຍ່ຫັ້ນແຫຼະເນາະ ນັ້ນນະ ເອົາພວກນ້ອຍໆ ຕຶກປະສາດຜູ້ໃຫຍ່ນັ້ນນະ ບໍ່ແມ່ນນະ ຄົນລະຄົນ. ລໍເລື່ອນນະ ພະແນກລໍເລື່ອນ. ເອີ ຈຳສິນນະ ຈຳສິນທີສາມ ພວກອັນນັ້ນນະ ທີສາມ ເວລາອອກບຳນານແລ້ວບໍ່ນະ? ອອກແລ້ວ. ພວກອັນນັ້ນ ພວກສືບທອດລາວຫັ້ນແຫຼະເນາະ. ແລ້ວເຂົາ ເອີ ມັນກໍບໍ່ຍາກ ເວລາເຮົາຈຶກໃຫ້ມັນ ຮູ້ສຶກລຸກດຽວນີ້ລະໂອເຄເນາະ ແກະນີ້ເນາະ. ເຢ້. ບໍ່ແມ່ນວ່າຮອດ ມັນຈືດ ມັນເບົາແລ້ວກໍເຊົາເລີຍ. ບໍ່ແມ່ນວ່າຈະຈົນວ່າຮອດໜັງເລີຍມື້ນີ້ ມັນພາດໜ້ອຍໜຶ່ງນະ. ມັນເຂົ້າປົກກະຕິແລ້ວມັນຈະເບົາເດ້ເນາະ. ມັນຍວບຕົວນີ້ເດ້ເນາະ ເຮົາກໍດຶງຂຶ້ນເລີຍເນາະ ເພາະວ່າຕົວນີ້ມັນກັບແຜ່ນມັນກໍບໍ່ໄດ້ໜາປານໃດເດ້ ມັນກາຍແຜ່ນນີ້ກໍຖືກໜັງ. ໄອ້ຊິວ່າບອກເຂົາວ່າເຮັດເລີຍ ເອົາແຜ່ນໄປແຊງ. ມືເນາະ ມັນ ໜາເອົາເນາະ ຈືດໄປຈືດມາ. ຢ່າເລີຍ ຮອດບ່ອນອ່ອນ ເອົາລົງແຂງໄປນັ້ນລະເຊົາເລີຍ. ເອົາລົງເລີຍ ຮອດແຜ່ນ ເພາະວ່າໂຕອຳນາດມັນແຂງແລ້ວ ການຈະແຂງມັນເຊົາ ເຮົາຄູ່ຢູ່ໃນມືເຮົານະ. ຄັນເຮົາໃສ່ຕະຫຼອດເນາະ ເວລາມັນແຂງມັນຈະຟືດເນາະ. ມັນຈຸບບາດໜຶ່ງລະ ພໍດີເລີຍເນາະ ເວລາເອົາອັນນັ້ນມາແກະເລີຍເນາະ. ຖ້າເຮົາບໍ່ຊຳນານ ຄັນເຮົາຊຳນານເຮົາຊິ ຕ້ອງນະ ຮະ ໄອ້ຕິ ເຈລະສັກ. ໄດ້ບໍ່ທ່ານໝໍ? ເລື່ອງວ່າວັນໄດ ໃຫ້ລາວພັກຜ່ອນ. ເຈັບບໍ່? ເຈັບເລີຍເນາະ ເຈັບ. ບໍ່ຍາກ ແພງ ເອົາມີດຫັ້ນຕັດແລ້ວບາດດຽວເລີຍນະ ເຮົາແກະໝົດແລ້ວມີດຕັດ ຄັນເຮົາມາດຶງມັນຄາກັນເປັນເສັ້ນເປັນເສັ້ນ ເຈັບ. ຟືດເດ້. ງັດກໍໄດ້. ແຂງສົມຄວນເດ້ເນາະ. ຄືກາບປູເນາະ. ຕັດເລີຍນະ. ກິນເຂົ້າແລ້ວນະ. ບໍ່ເຂົ້າຊະບໍ? ມັນເປັນ ອັນ ເປັນຝ້າຍ ເປັນຝ້າຍ ແມ່ ບັດສຸດທ້າຍເດ້ ບ່ອນມັນຮັດໆ ເອົາອີກ ເອົາໂຕນີ້ເລີຍ. ອໍ ເປັນຮອຍ ໃສ່ບາດດຽວ. ຄືວ່າເອົາແຕ່ເປັນແລ້ວລະຈີກເລີຍບໍ່ໄດ້ ເປັນແລ້ວລະເອົານີ້ມັນນິດໜຶ່ງ. ບໍ່ ແຂງ ຮະ? ມັນແຂງ ມັນແຂງ ກໍຕ້ອງເອົາໄປກາບນີ້ນະ ມັນແຂງ ເນາະ. ແຕ່ວ່າໂຕນີ້ໃນອ່ອນ ແບບເຮົາຕັດແບບປະມານສ່ຳນີ້ ລະເອົານ້ຳມາຈຸ່ມໆ ລະເອົາຕັດເລີຍບໍ່ໄດ້. ມັນແປ້ງເດ ເຮົາຈຸ່ມນ້ຳມັນກະລາຍແລ້ວເນາະ. ກັບໄປເບິ່ງເຮືອນເດີ. ຮະ? ກັບໄປເຮືອນໜ້ອຍ ໄປເປີດວິດີໂອເບິ່ງ. ໂອ້ ເປັນອັນເຮົາຖ່າຍໝົດ ຕັດອອກ ຮູບຂອງເຂົານີ້. ບໍ່ໃຫ້ແລ້ວເນາະ. ລຶ້ງແລ້ວເດ້. ລຶ້ງແລ້ວເນາະ ເຮັດຕະຫຼອດແລ້ວເນາະ. ເທື່ອທຳອິດນີ້ດີ້ນແລ້ວເນາະ. ອາຈານແສງຄຳ ລາວເອົາໂຕນີ້ແຫຼະຂູດເນາະ. ຕຸບໆໆ ໄປດຽວລະ ເອົາແລ້ວຈັບຕັດ. ມັນ ໂອ້ ກໍຍາກສົມຄວນເດ້ເນາະ ຫຼືວ່າໄວອະ ຂູດນະ. ເອີ ກໍຍາກ ຍາກ ໂອ້ ມັນໄດ້ໃຊ້ແຮງ. ຫຼາຍ. ດຶງໆ ເລີຍບໍ່ໄດ້ ໜັກມາຍຸ້ງນີ້ນະ. ຢ່າເລີຍ ຈັບຍັດໃສ່ປາກເດ້ບັດນີ້. ເຍອະ ເວລາເລ່ນເນາະ ໃຈຮ້ອນ ໃຈຮ້ອນ. ບໍ່ກາຍ 10 ນາທີດອກເນາະ ເບື້ອງໜຶ່ງເນາະ ຕັດອອກ. ກາຍບໍ່? ກາຍ. ຕັດຮອດນີ້ເຊົາ ເຂົ້າໄປບໍ່ໄດ້. ຫຍາບສົມຄວນເລີຍເນາະ. ຍືດ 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 ຍືດ. ມັນແຊມຕັດເລີຍບາດດຽວເລີຍ. ອໍ ຮັດເທີນ ເອີ. ເອົາມີດຕັດ. ດຶງຍາກ. ມິດເສັ້ນ ງັບຕັບບາດດຽວ ເປັນຮອຍຊ້ຳເລີຍເນາະ. ອຶດອັດຂະໜາດເລີຍ ຄັນເລີຍ. ໂອ້ ແຜຕຸ່ມຕິ ເປັນຕຸ່ມເນາະ. ແຜແປ້ງເນາະ. ໂອເຄ.